ໂດຍ ສະບາຍດີລູກຄ້າທີ່ທັກຖາມອຳ ມີຫຼາຍໆຄົນ ຫຼາຍໆທ່ານເນາະ ທີ່ທັກມາຖາມວ່າ ລາຄາລົດ ລາຄາໂດຍສານເນາະ ສາຍໃຕ້ວ່າມັນລາຄາແນວໃດເນາະ. ຄືເພິ່ນປັບຂຶ້ນຕັ້ງແຕ່ວັນທີ 18 ມື້ວານນີ້ເນາະ ເພິ່ນປັບຂຶ້ນເນາະ ກະຕາມນັ້ນເລີຍ ລາຄາແຕ່ລະສາຍເນາະ ລູກຄ້າເນາະ ຄືທີ່ອຳແຈ້ງໄປຫັ້ນແຫຼະ ຄືຫຼາຍໆທ່ານ ຫຼາຍໆຄົນເນາະ ທັກເຂົ້າມາ ໂທກະມີ ແຊັດກະມີເນາະ ທາງເນັດເຊັນເຈີ ຄືທຸກຊ່ອງທາງ ທາງຢູທູບ ທາງແອັບເນາະ. ກະຂອບໃຈເນາະ ທີ່ທັກຖາມອຳເນາະ ກະຍິນດີໝົດທຸກຄົນຫັ້ນແຫຼະ ທີ່ມາທັກຖາມເນາະ ຊິພະຍາຍາມໄລ່ຕອບເນາະ ແຕ່ລະຄົນຫັ້ນ ຢ່າຟ້າວນ້ອຍໃຈ ຢ່າຟ້າວຄຽດໃຫ້ອຳແດ່ເດີ ລູກຄ້າອຳເນາະ ທັງລູກຄ້າເກົ່າ ລູກຄ້າໃໝ່ ແລ້ວກະຂອບອົກຂອບໃຈຫຼາຍໆ ທີ່ເຊື່ອໝັ້ນໃນໂຕອຳ ທີ່ທັກຖາມ ທີ່ກົດຕິດຕາມອຳເນາະ ທຸກຊ່ອງທາງເນາະ. ລູກຄ້າໃໝ່ທັກມາແບບລັວໆເລີຍ ອຳກະພະຍາຍາມໄລ່ຕອບແຕ່ລະຄົນເນາະ ໃຫ້ມັນທົ່ວມັນເຖິງ. ຖ້າໂຕໃດແບບວ່າຄົນໃດທີ່ວ່າອຳຍັງບໍ່ທັນຕອບເນາະ ທັງບໍ່ທັນຮັບສາຍຫັ້ນນະ ມີທັງໂທ ມີທັງແຊັດແຫຼະ ກະຂໍໂທດຂໍອະໄພນຳເນາະ ກະຊິພະຍາຍາມຕອບ ແລະຊິພະຍາຍາມຮັບສາຍແຕ່ລະຄົນເນາະ ຊິແນະນຳເນາະວ່າລາຄາເຄື່ອງ ລາຄາຄົນ ຂຶ້ນລົງມັນເທົ່າໃດເນາະ. ຖ້າຜູ້ໃດທີ່ກົດຕິດຕາມອຳແລ້ວທາງເພຈ ຫຼືວ່າເຟສເນາະ ແລ້ວກະທຸກຊ່ອງທາງເນາະ ຕິກຕັອກ ແອັບ ເນັດເຊັນເຈີ ອີ່ຫຍັງ ຫຼືກະຢູທູບເນາະ ເຂົາເຈົ້າໜ້າຈະຮູ້ແລ້ວວ່າລາຄາມັນເທົ່າໃດທີ່ອຳແຈ້ງໄປລົງໄປຫັ້ນເນາະ. ອຳບອກຕົວເອງສູ້ໆ ຍິ້ມແລ້ວກະສູ້ໆເນາະ ເພື່ອລູກຄ້າ ເພື່ອ FC ເພື່ອຄົນທີ່ຮັກອຳ ເຊື່ອໝັ້ນໃນໂຕອຳ ລູກຄ້າເກົ່າ ລູກຄ້າໃໝ່ເນາະ. ອຳກະພະຍາຍາມຊິໄລ່ຕອບໃຫ້ເບິດທຸກຄົນເລີຍ ບໍ່ຟ້າວນ້ອຍໃຈ ຄຽດອີ່ຫຍັງເທື່ອເນາະ ໃຫ້ອຳເນາະ ຄືວຸ່ນວະວຸ່ນວາຍເລີຍ ສູ້ໆໄປນຳກັນຫັ້ນແຫຼະ. ຖ້າລາຄາແບບວ່າມັນຈະປັບຂຶ້ນອີກ ຫຼືວ່າມັນຈະລົງອີກ ລະອຳຊິແຈ້ງອີກຕື່ມເນາະ ຕາມນັ້ນເລີຍ. ຂອບໃຈຫຼາຍໆເນາະ ທີ່ທັກຖາມ ແຕ່ລະມື້ອຳກະບໍ່ເຫງົາເນາະ ບໍ່ເຫງົາ ເພາະວ່າແບບມັນໄດ້ທັກອີ່ຫຍັງ ໄດ້ທັກ ໄດ້ແຊັດ ໄດ້ລົມ ໄດ້ອີ່ຫຍັງ ຄຸຍ ໄດ້ພົວພັນປະສານອີ່ຫຍັງກັບລູກຄ້າເນາະ ແຕ່ລະມື້ນະ ຄືແບບ 24 ຊົ່ວໂມງເລີຍ ສາມາດທັກຖາມອຳເນາະ. ລູກຄ້າແຕ່ລະຄົນກະ 24 ຊົ່ວໂມງເລີຍ ທີ່ຈັກໂທຈັກແຊັດເນາະ ທຸກຊ່ອງທາງຂອງອຳເນາະ. ບາງທີອຳກະນອນເນາະ ຄືແບບຊົ່ວໂມງອຳນອນເນາະ 9 ໂມງ ຄັນຊ້າສຸດກະ 9 ໂມງ 9 ໂມງຫາ 11 ໂມງ 12 ໂມງເນາະ ຊ້າສຸດນະ. ຄັນວ່າໄວເນາະ ມື້ໃດແບບວ່າອຳແບບເມື່ອຍວຽກງານອີ່ຫຍັງຫຍຸ້ງຫຼາຍຊີ້ນະ ເບິ່ງແດ່ ຄໍເສື້ອ ເສື້ອກະຍັງຂາດນີ້ ລູກຄ້າເອີຍ ມັນນຸ່ງສະບາຍເດ້ ເສື້ອໂຕນີ້ຄືມັກເນາະ. ກະຄັນອຳນອນຫຼັບປະກ່ອນເນາະ ກະບໍ່ໄດ້ຕອບເນາະ ຕື່ນຂຶ້ນມາອຳລະກະໄລ່ຕອບແຕ່ລະຄົນເນາະ. ຂອບໃຈເບິດທຸກຄົນຫັ້ນລະເນາະ. ໄປລະ ຊິມາຊີ້ແຈງສ່ຳນີ້ເນາະ ບາຍບາຍ.